ເອົາແຈກຂອງເດັກນ້ອຍເດີ ແຈກເດີ. ຄັບ ຄັບ. ເອົາຄົນລະຫໍ່ກ່ອນເນາະ. ຄົນລະຫໍ່ ຄົນລະຫໍ່. ໂອເຄ. ເອົາເສື້ອຜ້າອອກມາ ພີ່ນ້ອງ ເປັນລັງ ມາແຈກເນາະ. ປ່ຽນກັນເອົາ. ໄດ້ແລ້ວບໍ່ນີ້? ເອົາ ເດັດເອົາຄົນລະອັນ. ຄ່ອຍໆ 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 ຄ່ອຍໆ. ເພິ່ນເລືອກເອົາ ພີ່ນ້ອງເອີຍເນາະ. ໄດ້ຜູ້ລະຊຸດສອງຊຸດ ພີ່ນ້ອງເອີຍເນາະ. ທັງເສື້ອຜ້າໜ້າແພເດັກນ້ອຍ ຂອງຜູ້ໃຫຍ່ກໍມີເນາະ. ໄດ້ຜູ້ລະຊຸດສອງຊຸດໄປ ພີ່ນ້ອງເອີຍ. ໂອ້ ປາໂທ້ ຜູ້ນີ້ບໍ່ໄດ້ ໄດ້ອັນນັ້ນເດ້ ພີ່ນ້ອງເອີຍ ຜູ້ໄດ້ຫຼາຍຊຸດເຕີບຢູ່ເດ້ເນາະ. ເອົາ ມາຕໍ່ກັນຢູ່ໝູ່ບ້ານແຫ່ງທີສີ່ ພີ່ນ້ອງເອີຍເນາະ. ຊື່ນ້ອງເຟືອງເນາະ. ໂອ້ ໂດຍ ໂດຍ ລູກສາວບໍ່? ລູກສາວເຈົ້າບໍ່? ຈັກປີ? ອາຍຸຈັກປີ? ອາຍຸ 10 ປີ. 10 ປີ. ມາ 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 ຫາໜໍ່ໄມ້ ລູກສາວ ຫາໜໍ່ໄມ້. ຂອບໃຈອ້າຍເດີ. ໂອ້ ໄດ້ຂອງຫຍັງເນາະ? ໂອ້ ໂຕເບິ່ງນະ ໄດ້ຫຍັງອີກລະ? ເອົາເບິ່ງຢູ່ຫະ. ໂອ້ ຄືໝານແທ້ນີ້ເນາະ ໝານອີ່ຫຼີນີ້. ໝານ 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 ໝານ. ຊື່ວ່າຈັ່ງໃດກໍເຈົ້າ? ປີໃໝ່. ນ້ອງປີໃໝ່. ໂດຍ. ໂອ້ ລະໝານໄດ໋ນີ້ເນາະ. ຊື່ວ່າຈັ່ງໃດ? ນ້ອງປີໃໝ່. ແຮງແທ້ນີ້. ໝານໄດ໋ເນາະ ຮູ້ຈັກຫາໄດ໋ລາວກໍໄດ້. ເກັ່ງ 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 ເກັ່ງ. ວ່າເອົານ້ອງແລ້ວ. ໂອ້ ມາ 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 ພີ່ນ້ອງເອີຍເນາະ ກຳລັງມາ. ແຕ່ວ່າເພິ່ນຊິບໍ່ຄ່ອຍຮູ້ຄວາມລາວເຮົາປານໃດເນາະ. ບໍ່ຄ່ອຍມາຮູ້ແບບຄວາມລາວເຮົານີ້. ແບບນີ້ອ້າຍເອີຍ ອັນເປັນພະຍາດ ພະຍາດຫຍັງອີກ? ອ້າຍເພິ່ນເອົາມາມ່າມາແຈກ. ໂດຍ ໂດຍ ໂດຍ. ຫໍ່ສອງຫໍ່ໄປພີ່ນ້ອງເອີຍ. ໄດ້ແລ້ວບໍ່? ມີ ເອົາມີແລ້ວບໍ່? ໄດ້ແລ້ວບໍ່? ມີ ຍັງບໍ່? ໄປເອົາໄວ້ມາ ເອົາມາ ມາ ມາ ມາເອົາ. ໃຫ້ບ່າວວຽດ ໃຫ້ເພິ່ນຢູ່ ບ່າວວຽດ. ໄດ້ ຍັງ ມີນ້ອງເພິ່ນແດ່. ໃຈຫາເຮົາ ບໍ່ ນີ້ນຳຄໍລາວຫັ້ນ ຫັ້ນ ແມ່ນໄປທາງ ເພິ່ນເອົາອັນທີ່ໄອ້ ໄປກັບໄປ. ໄດ້ແລ້ວ ໄດ້ແລ້ວ. ນີ້ຜູ້ນີ້ບໍ່ນີ້ ກັບຜູ້ນີ້ ຜູ້ໃດ ຜູ້ໃດບໍ່ແຊນ? ແມ່ເພິ່ນນີ້ບໍ່? ເຮົາເດ້ ເຮົາກໍບໍ່ໄດ້ ເອົາໄປກ່ອນ ນີ້ໄປໄປ ຂອບໃຈເດີ ຂອບໃຈ. ເອົາ ບາດນີ້ພີ່ນ້ອງເນາະ ກິນໄດ້ບໍ່? ກິນແລ້ວ ເຈົ້າຫິວເຂົ້າມາແຕ່ໃສ? ເຈົ້າຫາກັນມາແຕ່ໄຮ່ບໍ່? ເຮົາບໍ່ໄດ້ກິນເຂົ້າຫຼາຍມື້ ມາແຕ່ຫາຊ້ອນ ແມ່ຕູ້ ຢ່າມານີ້ເຈົ້ານະ ເອົາເສື້ອພີ່ນ້ອງເອີຍ ບາດນີ້ເນາະ. ເອົານີ້ ນີ້ ວາງນີ້ເດ້ ນີ້ເດ້ ໄປນີ້ ເອົາເດ້ ມາແມ່ນຳກ່ອນ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຫຼັງຈາກທີ່ແຈກມາມ່າ ປາກະປ໋ອງ ເສື້ອຜ້າໜ້າແພແລ້ວເນາະ ກິນນີ້ພີ່ນ້ອງເອີຍ ຕັດພາບມາອີກ ມື້ນີ້ກະຢູ່ຖະໜົນຫົນທາງ ຕອນນີ້ກຳລັງຈະເດີນທາງກັບເຊໂນເດີ ບາດນີ້ພີ່ນ້ອງເອີຍເນາະ. ກໍຖືວ່າແຈກທຸກໝ່ອງທຸກບ່ອນແລ້ວເນາະ ຕາມເສັ້ນທາງ ຕາມໝູ່ບ້ານພີ່ນ້ອງເອີຍ ແຈກຈ່າຍກັນໄປເນາະ ຜູ້ລະເລັກຜູ້ລະນ້ອຍ ເສື້ອຜ້າຜູ້ລະຊຸດສອງຊຸດສາມຊຸດ ກໍມີພີ່ນ້ອງເອີຍເນາະ ທັງມາມ່າ ປາກະປ໋ອງ ເສື້ອຜ້າໜ້າແພ ເຂົ້ານ້ຳຈຳປາ ຖືວ່າໄດ້ທັງເສື້ອ ໄດ້ທັງເສື້ອຜ້າ ໄດ້ທັງອັນນັ້ນນະເນາະ ພີ່ນ້ອງເອີຍ ເອົາ ດີມຸກດີໃຈນຳເພິ່ນເນາະ. ແບ່ງປັນກັນໄປພີ່ນ້ອງເອີຍ ບັນເທົາໄປເນາະ ແຕ່ລະຄອບແຕ່ລະຄົວ ດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍ. ບັດນີ້ກໍຊິໄດ້ເດີນທາງກັບບ້ານແລ້ວບັດນີ້ ຈັກແມ່ນມື້ໃດໂອກາດໃດແລ້ວ ຈັ່ງຈະໄດ້ຂຶ້ນມາໃໝ່ພີ່ນ້ອງເອີຍ. ມຸ່ງໜ້າກັບເຊໂນແລ້ວບາດນີ້ພີ່ນ້ອງເອີຍ. ທາງພະອາຈານເພິ່ນກະເດີນທາງມາແຕ່ຝັ່ງໄທ ມາແຕ່ຝັ່ງໄທ ມີເສື້ອຜ້າທີ່ທາງລູກສິດລູກຫາທາງພະອາຈານໄດ້ມາບໍລິຈາກໃຫ້ບໍ່ເນາະ ແມ່ນແຫຼະເນາະ. ໂດຍ. ກະມາແຈກຕໍ່ ພະອາຈານຄົນເດີນທາງ ນັກບຸນພະເນຈອນ ເອົາມາແຈກຕໍ່ອີກພີ່ນ້ອງເອີຍ. ເອົາເນາະ ຈັ່ງໃດກະບໍ່ໄດ້ພີ່ນ້ອງເອີຍ ຈັກແມ່ນຕອນໃດແລ້ວ ຈັ່ງຈະໄດ້ຂຶ້ນມາໃໝ່ບາດນີ້. ອັນນີ້ກະມີແຕ່ມຸ່ງໜ້າເມືອ ຖືວ່າເພິ່ນຊິກັບເລີຍບໍ່ຈັກເນາະ. ກັບເລີຍແລ້ວເນາະ. ແຕ່ລະຜູ້ແຕ່ລະຄົນກັນພີ່ນ້ອງເອີຍ ນັ່ງໂຈໂບເຈເວຢູ່ເນາະ. ເປັນໃດຢູ່ນີ້? ຮະ ຫິວເຂົ້າບໍ່? ກຳລັງເຮັດວຽກເຮັດງານ. ເອົາ ເຮັດວຽກບໍ່? ເອີ ບໍ່ຫິວເຂົ້າບໍ່? ຫິວເຂົ້າກະ ຫິວເຂົ້າກະເດີ ມາມ່າປາກະປ໋ອງຢູ່ລົດກໍມີໄດ້. ເດີ ພີ່ນ້ອງເອີຍ ແຕ່ລະຜູ້ແຕ່ລະຄົນກໍກຳລັງເຮັດວຽກເຮັດງານຢູ່ເນາະ. ອັດປາກະປ໋ອງກັນເຮົາກໍໄດ້. ໄປ ບໍ່ໄດ້ພີ່ນ້ອງເອີຍເນາະ ເບິ່ງບັນຍາກາດໃນການເດີນທາງກັບພຸ້ນແຫຼະ. ຫຼາຍກິໂລເຕີບໄດ໋ພີ່ນ້ອງເອີຍເນາະ ເພື່ອຊິຮອດທາງນີ້ກໍໄດ້ ນ້ອງໄຊ ນ້ອງ ຫຼາຍເຂດກະ ນ້ອງເອັດກະບໍ່ໄດ້ແວະດອກພີ່ນ້ອງເອີຍເນາະ ມາຮອບນີ້ ພໍດີເຮົາມາກະຄືວ່າມາແຈກເຄື່ອງແຈກຂອງຊ່ອຍທາງພະອາຈານພີ່ນ້ອງເອີຍ ແຈກຊ່ອຍເພິ່ນແລ້ວ ແລ້ວກະກັບເມືອ ແລ້ວກະເຄື່ອງຂອງເນາະ ເຄື່ອງທີ່ວ່າບ່າວແສນນຳຂຶ້ນມານີ້ກະມີ ເຄື່ອງເຮົາບໍ່ໄດ້ປິດ ຮະ ບໍ່ປິວບໍ່? ມີແນວເຕັງຫຼາຍຢູ່ເນາະ ມີເຄື່ອງຂຶ້ນມານຳ ບ່າວແສນກັບພີ່ນ້ອງແຈກນຳກັນນັ້ນແຫຼະເນາະ. ມີມາມ່າ ປາກະປ໋ອງ ມີເຂົ້າ ແຈກກັນໄປພີ່ນ້ອງ ກໍເປັນຊຸດຍັງຊີບທີ່ວ່າທາງແມ່ຕູ້ອານົນເພິ່ນຈັດໄວ້ໃຫ້ຕັ້ງແຕ່ຮອບກ່ອນ ທີ່ວ່າເຮົາວ່າຊິຂຶ້ນໄປແຈກຢູ່ໝູ່ບ້ານແຫ່ງໜຶ່ງ ແລ້ວກໍໄດ້ຕີກັບອອກມານະພີ່ນ້ອງເນາະ ກໍຍັງບໍ່ໄດ້ແຈກເລີຍ ກະຂຶ້ນມາຮອບນີ້ກະຖືໂອກາດຂຶ້ນມາແລ້ວກະເອົາຂຶ້ນມາແຈກນຳກັນເລີຍພີ່ນ້ອງເອີຍເນາະ. ເພາະວ່າປະໄວ້ເຮືອນກະດົນເຕີບແລ້ວນະ ກໍເລີຍເອົາຂຶ້ນມາແຈກ ກະຍັງຢູ່ເຮືອນກະ ຕອນນີ້ກະຍັງບໍ່ທັນໄດ້ເບິດພີ່ນ້ອງເອີຍເນາະ. ກະບໍ່ເປັນຫຍັງ ມັນກະເປັນເຄື່ອງຂອງທີ່ບໍ່ໄດ້ເນົ່າວ່າຊັ້ນຊະເນາະ. ມີແຕ່ເຮົາເອົາໄວ້ ມີໄວ້ກະວ່າຍາມເຮົາໄປຫາແຕ່ລະຄອບແຕ່ລະຄົວ ກະພໍໄດ້ມີແນວຝາກແນວຕ້ອນເພິ່ນໄປອີກພີ່ນ້ອງເອີຍ. ກະຍັງຢູ່ເນາະ ພໍໄດ້ແຈກ ພໍໄດ້ອັນຕ້ອນວ່າຊັ້ນຊະເນາະ ກະແຈກບໍ່ເບິດກະ ເພາະວ່າກະບໍ່ໄດ້ອັນແຈກເບິດນະພີ່ນ້ອງ ເພາະວ່າເຮົາແຈກໄປແບບເຮືອນລະຖົງ ເຮືອນລະຖົງໄປຊີ້ນະ ເຮົາແບບບໍ່ໄດ້ແຈກເບິດໃຫ້ທຸກຄົນທຸກຄົນຊີ້ນະພີ່ນ້ອງເອີຍເນາະ ແບ່ງປັນກັນກິນພີ່ນ້ອງເອີຍເນາະ. ຖືວ່າພໍໄດ້ບັນເທົາໄປ. ອໍ ໂທ້ ບັນຍາກາດກະປະມານນີ້ພີ່ນ້ອງເອີຍ ບັນຍາກາດຕາມທົ່ງຕາມທາງ. ອ້າວ ພີ່ນ້ອງເອີຍເນາະ ຂຶ້ນມາຮອບນີ້ ຖືວ່າທາງກະແລ່ນສະດວກສະບາຍກວ່າເກົ່າພີ່ນ້ອງເອີຍ. ເພາະວ່າເພິ່ນເຮັດທາງໃໝ່ ເປັນບາງຈຸດບາງຊ່ວງກະແລ້ວແລ້ວເນາະ ຖະໜົນຫົນທາງແລ່ນສະດວກສະບາຍ ບໍ່ໄດ້ເປັນຄື້ນຄືແຕ່ເກົ່າແລ້ວພີ່ນ້ອງເອີຍເນາະ. ຈະຈວດຈວດໄປເລີຍບາດນີ້ ໂອ້ ຄັກຫຼາຍຄັກຫຼາຍພີ່ນ້ອງເອີຍ. ເພາະວ່າບາງຈຸດກໍຍັງບໍ່ທັນໄດ້ແລ້ວເນາະ ເສັ້ນທາງ ແຕ່ວ່າແຖວນີ້ຖືວ່າແລ້ວແລ້ວ. ອໍ ໂທ້ ພູງາມອີ່ຫຼີເນາະ ພູນີ້ພີ່ນ້ອງເອີຍ ບໍ່ ໂທ້ ຄັກອີ່ຫຼີພີ່ນ້ອງເອີຍ ມີແຕ່ພູແຕ່ຜາເນາະ ແຕ່ປ່າແຕ່ດົງ. ເອົາມືໄວ້ຕັ້ງໄວ້ບ້ານເຮົາ. ເອີ ແນ່ ຍັງບໍ່ຍອມ ບໍ່ຂຶ້ນຫຼັງກະວ່າລົດຂ້ອຍກໍໄດ້. ບໍ່ໃຊ່ວ່າລົດບໍ່ແຊນເມືອ ບ້ານເຮົາບໍ່ໄດ້ມີເດ້ ມີແຕ່ໂພນເນາະ. ຕະໂກ້ຍ ໝາກກ້ວຍ ຕະໂກ້ຍ ຕະໂກ້ຍ. ຕັ້ງໃຈຟັງບັກຄັກເນາະ ຕອນແລກ ປໍ ວ່າຫຍັງ ລຸງໄທເອີ້ນວ່າໝາກກ້ວຍ. ບໍ່ມີເຫັດເຜາະ ເຫັດເຜາະບໍ່ທາງນີ້ເນາະ? ອອກບໍ່ ຍັງອອກແລ້ວບໍ່? ຊົງແທ້ຂ້ອຍເທື່ອນີ້ ມີແລ້ວບໍ່? ມີອັນໃດອອກອັນໃດ. ເຫັດເຜາະ ຜົມໝາກກ້ວຍ ປໍ ງາມແທ້ເຮີ້ຍເນາະ. ໂອ້ ແຊງ ມີເນາະ ແຊງ ມີໜັງຈັກນັ້ນ ຢາດີທ້ອງນະ. ຢາດີທ້ອງບໍ່? ມີຢາດີທ້ອງໃດ໋. ອໍ ໂທ້ ຍັງມີນະ. ເຮົາແຊງໄດ້ບໍ່? ຢານັ້ນກິນນັ້ນມັນແລ້ວ ເຮົາແຊງໄດ້ບໍ່ນີ້? ບໍ່ກ້າເດ້ ສູງຕິ. ເອົາແນວກິນອີກ ຄືບໍ່ມີເນາະ. ອ້າຍ ນີ້ພີ່ນ້ອງເອີຍ ເພິ່ນກຳລັງເຮັດຖະໜົນຫົນທາງເນາະ ປັບປຸງແກ້ໄຂ ພີ່ນ້ອງເອີຍ ທາງ ເກັ່ງນຳດິນກັບຢາງເລີຍ. ໂອ້ ເນາະ ແບບນີ້ເນາະ. ໄປຫົດນ້ຳພ້ອມ ນີ້ເລີຍ. ໂອ້ ນີ້ເລີຍ ຄັກອີ່ຫຼີນີ້. ຮ້ອນແລ້ວກໍມາຫົດນ້ຳອີກຄົນນີ້ເນາະ. ຫົດນ້ຳອີກບໍ່ນະ? ຊິນ້ຳມັນເຢັນເດ້. ແຂງໂຕເລີຍນະ. ໂອ້ ເນາະ ບໍ່ທຳມະດາ ຄັກອີ່ຫຼີ ເສັ້ນທາງເລກ 9 ພີ່ນ້ອງ. ມັນດຳເຫຼື້ອມເລີຍເນາະ. ໂອ້ ຄັບ ບັດຕໍ່ໄປຂຶ້ນມາທາງນີ້ກໍພໍງ່ວງນອນຢູ່ດອກເນາະ. ເສັ້ນທາງຄັກບໍ່? ເສັ້ນທາງດີເດ້ ລັກມາລາຍກໍປ່ຽນໃໝ່ໄປເລີຍເນາະ. ຄັກໆໆໆ ພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍເນາະ ຄືລົດຊິຕໍ່ຕິດແທ້ບາດນີ້ ຕິດເປັນສາຍພີ່ນ້ອງເອີຍ. ນີ້ກໍເປັນບ້ານນ້ອງເອສເນາະ ນ້ອງເອສ ພໍ່ນ້ອງເອສ. ໂທ້ເນາະ ມີຄົນຢູ່ຢູ່ບໍ່ເນາະ? ໂອ້ ສະເພາະລົດຈຶ່ງຕິດເນາະ. ໂອ້ ເພິ່ນປ່ຽນກັນໄປກັນມານະເນາະ ວ່າແລ້ວກະ ເກັ່ງຄືກັນ ລວຍ ລວຍ ລວຍເລີຍເນາະ. ໂອ້ ໜັກແນ່ ແບບເທໄປແລ້ວກໍສະເລີຍເນາະ ລີດເລີຍ. ຜູ້ຂັບລົດກໍຕ້ອງແນ່ນອນໂລດໄດ໋ເນາະ. ປ້າ ຄັກອີ່ຫຼີພີ່ນ້ອງເອີຍ. ໃຫ້ບ່າວແສນໄປຖອກນີ້ ຫົວເທລຸຈາກລົງບາດດຽວແລ້ວ. ກຳລັງປັບປຸງເສັ້ນທາງພີ່ນ້ອງເອີຍເນາະ ໃຫ້ໄປສະດວກສະບາຍ. ເສັ້ນທາງຕໍ່ກັບອັນຊາຍແດນຫວຽດ ຕໍ່ໄປກະຊິແລ່ນສະດວກສະບາຍກວ່າເກົ່າບາດນີ້. ແລະເບິ່ງບັນຍາກາດໃນການເດີນທາງເມືອພີ່ນ້ອງເອີຍ ກັບເຊໂນເລີຍມື້ນີ້. ແລະສາວອັນວ່າຢູ່ອັນເຊໂນຫັ້ນຈັກ ບໍ່ແມ່ນເນາະ ວ່າສາວຜົມແດງຜົມທອງຢູ່ເຊໂນ ນາງງາມປະຈຳເຊໂນຫັ້ນນະ. ພີ່ນ້ອງເອີຍ ຕຳຫຼວດເພິ່ນມາແລ້ວບໍ່? ອ້າຍນ້ອງເອີຍ ອ້າຍນ້ອງບໍ່? ຍັງຫັ້ນແຫຼ້ວ ອ້າຍນ້ອງແມ່ນ. ໂອ້ ອໍ ພັກທ່ຽງ ທ່ຽງບໍ່? ທ່ຽງ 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 ພັກທ່ຽງ ຢາກກິນເຂົ້າກິນນ້ຳເນາະ. ຈັກໂມງແລ້ວ? ໂອ້ຍ 11 ໂມງ 20 ປາຍນາທີ. ທ່ຽງໄດ້ເນາະ ທ່ຽງ ພັກທ່ຽງ. ອໍ ລ້ຽງງົວເນາະ. ຄັບ ຝົນຕົກເລີຍ ຄຶ້ມມາອີກເດ້ ຟ້າມືດຝົນມາອີກເດ້ນີ້ໄດ໋. ຕົກມາເລີຍ ຕົກມາເລີຍ ຕົກແຖວບ້ານເຮົາອີກເຈົ້າ. ເອົາ ພີ່ນ້ອງເນາະ ຕອນນີ້ກໍມາຮອດແຄມທາງພໍດີ ທາງພີ່ໃໝ່ ບໍ່ແມ່ນພີ່ໃໝ່ເນາະ ພີ່ບຸດເພິ່ນແວະ ພາແວະເຄື່ອງຕະຫຼາດຕາລີ ພີ່ນ້ອງເອີຍ. ເບິ່ງກ່ອນວ່າເພິ່ນຂາຍຫຍັງນຳແດ່ເດ້ເນາະ ຢູ່ແຖວນີ້ແຫຼະພີ່ນ້ອງເອີຍ. ແຄມຖະໜົນຫົນທາງ ໄດ້ຂາຍຫຍັງນຳແດ່ອັນນີ້. ໂທ້ ໂອ້ ລອງເບິ່ງກ່ອນ ລອງເບິ່ງກ່ອນຕິ. ພໍນັ່ງບໍ່? ພໍນັ່ງຫຼືພໍພາຍ? ນັ່ງ ອໍ ນັ່ງແຊບ ແຊບກວ່າພາຍບໍ່? ໃນ ເບິ່ງບໍ່ຈິດສ່ຽວ ຮະ ຊື້ວ່າ ອໍ ນັ່ງເບິ່ງ ຕົວນີ້ 50 ເນາະ ຕົວນີ້ 30. ອັນນີ້ເຫັດຂົມບໍ່? ເຫັດຫວາຍ ກິນເຫັດຫວາຍເດ້ ແຊບຄັກ. ເອົາ ພີ່ນ້ອງເນາະ ຕອນນີ້ກະມາຮອດເຊໂນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ຢູ່ເຊເວັ່ນ ເຊໂນເປັນທີ່ຮຽບຮ້ອຍແລ້ວ. ໄປເຂົ້າຫ້ອງນ້ຳຫ້ອງໃນຊະກ່ອນເນາະ. ເຈົ້າ ດຽວລົງໄປກ່ອນເນາະ. ກິນເຂົ້າກ່ອນພີ່ນ້ອງເອີຍ ກິນເຂົ້າຮ້ານສະບາຍດີເຊໂນ ຮ້ານປີ້ງໄກ່ນາງແອນເນາະ. ໂທ້ ພີ່ນ້ອງເອີຍ ກິນເຂົ້າກ່ອນເນາະ. ໂອ້ຍ ເຂົ້າໄປຢູ່ໃນພຸ້ນເດ້ເນາະ ພີ່ນ້ອງ. ໂອ້ ເຂົ້າມາໃນພີ້ ເຢັນຈ້ອຍເນາະ. ເຢັນຈ້ອຍເນາະ. ປີ້ງໄກ່ເຊໂນ ພີ່ນ້ອງເອີຍ. ກ່ອນເດີ ເບິ່ງເມນູກ່ອນ. ນີ້ເຮົາຕາມສັ່ງ ນີ້ເອົາເຂົ້າຂາໝູເດີ ບໍ່ໄດ້ບຸນຫຼໍ່ໄປສັ່ງ ຫຶ? ເອົາບຸນຫຼໍ່ໄປສັ່ງບໍ່? ອໍ ແຕ່ວ່າເອົາໄປສັ່ງເປັນຈານ. ຕຳບັກຫຸ່ງກິນໄກ່ເດີ ທ່ານ ອັນຜູ້ໃດບໍ່ຄລັບບໍ່ເອົາ ຄືບໍ່ວຽດ ຜູ້ໃດບໍ່ກິນໄກ່ ເອົາເຂົ້າຂາໝູ ແຕ່ລາວໄປທາງໃດ? ບອກໄປເລີຍ ຂ້ອຍເອົາຂາໝູ. ໂອ້ຍ ອັນນີ້ເຂົ້າມັນໄກ່ບໍ່? ແມ່ນ ເຂົ້າມັນໄກ່ ເຂົ້າໜ້າເຕັມ ສົ້ມຕຳໄປ ຂາໝູ ຕຳໄກ່ຍ່າງ ຂາໝູອີກໜຶ່ງເນາະ ເອົາຂະໜາດໝູກອບນຳ ໜຶ່ງ ສອງ ສາມ ສີ່ ຫ້າ ພໍດີຂາໝູນີ້ເປັນຫ້າຈານເນາະ ສາມ ສີ່ ຫ້າ ເອົານີ້ເລີຍຄັບ. ເອົາເຂົ້າມັນໄກ່ ຂ້ອຍເອົາເຂົ້າມັນໄກ່ ໜຶ່ງ ເອົາອີກບໍ່? ເອົາ ພີ່ນ້ອງເນາະ ໂອເຄ ພີ່ນ້ອງ ວັນນີ້ກໍພາກັນມາກິນເຂົ້າກິນນ້ຳຢູ່ຮ້ານສະບາຍດີເຊໂນ ຮ້ານປີ້ງໄກ່ ປີ້ງໄກ່ເຊໂນ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າພາກັນກິນເຂົ້າກິນນ້ຳແລ້ວ ແລ້ວກໍຊິແມ່ນອາຈານເພິ່ນກໍຈະເດີນທາງກັບບ້ານກັບຊ່ອງບັດນີ້ເນາະ ກັບຜູ້ໃດ ພີ່ນ້ອງເອີຍເນາະ. ສະບາຍດີເດີເນາະ. ໂອ້ ສະບາຍດີເດີ. ໂອ້ຍ ໂອ້ ເຈີ ເຈີເນາະ ເຈີຄັບ ຈື່ລົດແມ່ພໍ່ ຈື່ລົດນະ. ໂອ້ຍ ລົດ ບ້ານແຕ່ດົງເຫັນເຈົ້າແລ່ນມາໃກ້ພໍ່ ໂອ້ ລົດບໍ່ແລ່ນມາ. ມາແຕ່ເຊໂປນ ໂດຍ ໂດຍ ໂອ້ ມາແຕ່ເຊໂປນ ທາງອ້າຍເພິ່ນພາມາກິນເຂົ້າ. ເປັນຈັ່ງໃດ ຢູ່ດີມີແຮງ ຜູ້ໃດມາແຕ່ອາເມລິກາ ແຕ່ເບິ່ງແຕ່ໃນໂຕນີ້ແລ້ວ ເຮົາຈະຄິດຮອດ ຄັນເຮົາເຫັນແຕ່ໂຕ ເຮົາບໍ່ໄດ້ມາແລ້ວບາດນີ້. ໂອ້ ໂດຍ ໂດຍ ໂດຍ. ແຕ່ວ່າເຮົາເບິ່ງໃນໂຕ ເຮົາຈະມາບ້ານ ເຮົາຄິດຮອດບ້ານໃນໂຕນີ້ແຫຼະ ກິນນັ້ນກິນນີ້. ມາສອງຄົນນີ້ບໍ່? ມາສອງກັບແມ່. ໂອ້ ກໍວ່າຊິຢູ່ພີ້ເລີຍ ໄປຫາດິນຢູ່ ໄປຫາດິນຫາອັນນັ້ນ ຊື້ໄດ້ລົດ ຊື້ລົດຄັນນີ້ ແລ້ວກໍໄປຫາຂີ້ດິນປຸກບ້ານ. ມາບ້ານເຮົາເຫິງເຕີບແລ້ວແມ່ນບໍ່? ມາໄດ້ເກືອບ 3 ເດືອນແລ້ວ. ໂອ້ 3 ເດືອນ. ບໍ່ ບ້ານເພິ່ນຢູ່ເມືອງພະລານ. ໂອ້ ຢູ່ພະລານ. ໂອ້ ແຕ່ມື້ແລງ ຢູ່ເຊໂນ. ໂອ້ ບໍ່ໄດ້ນີ້ນອນ ນອນ ໄປຊື້ດິນຢູ່ບ້ານທາດ ຊື້ແລ້ວຈັ່ງຖາມວ່າມີນ້ຳປະປາບໍ່ມີວ່າຊັ້ນ. ອ້າວ ໄປໃກ້ ໄປໃກ້ລາວ ອັນ ເຮົາກໍລືມຖາມ. ໂອ້ ໄປຈ່າຍເງິນແລ້ວຈັ່ງຖາມນ້ຳປະປາ. ໄປເຫັນເຂົາຂຸດກໍມັນນີ້ ເຫັນແຕ່ລາວແສນດອກໄປຂຸດໃຫ້ເຂົາຕົວເອງ. ແມ່ນ ເອງ. ໂອ້ ເຮົາວ່າມີມັນ ເຈົ້າຂອງວ່າມີອັນນ່າ ນ້ຳປະປາບໍ່ມີເສີຍ ກໍເລີຍພາ ເລີຍຫາດິນໃໝ່. ໂອ້ ມາແຕ່ພຸ້ນບໍ່ ເຊໂປນ? ມາທາງເຊໂປນ ມາທາງເຊໂປນ. ໂອ້ ນອນຄືນໜຶ່ງ. ເຫັນແຕ່ໂຕເຂົາໄປຫາລຸງອາໂຈ້ຍນະ. ໂອ້ ບ້ານເຮົາໃກ້ໆບ້ານເຮົາ ເຈົ້າວ່າ ໂອ້ ລຸງໂຈ້ຍນີ້ ບ່າວແສນໄປປຸກໃຫ້ຄັກເລີຍວ່າ. ບໍ່ໄດ້ໄປຢ້ຽມເພິ່ນແຕ່ດົນແລ້ວ. ເນາະ ເອົາ ສຳລັບຄລິບນີ້ກໍຈະຂໍຕົວໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສະບາຍດີເດີ ພີ່ນ້ອງເດີ.